ະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ນະຄອນຫຼວງວຽງຈັນ ໄດ້ຈັດພິທີບາສີສູ່ຂວັນສົ່ງທ້າຍປີເກົ່າ ພ.ສ. 2567 ແລະ ຕ້ອນຮັບປີໃໝ່ລາວ ພ.ສ. 2568. ທັງນີ້ກໍເພື່ອເປັນການສືບສານວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາດລາວ. ພິທີຈັດຂຶ້ນໃນວັນທີ 25 ເມສາ 2025 ເປັນກຽດເຂົ້າຮ່ວມໂດຍທ່ານ ພູວົງ ວົງຄຳຊາວ ຮອງເຈົ້າຄອງນະຄອນຫຼວງວຽງຈັນ, ທ່ານນາງ ວຽງພອນ ແກ້ວຄູນສີ ຫົວໜ້າພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວນະຄອນຫຼວງວຽງຈັນ, ມີຫົວໜ້າຫ້ອງການ, ອະດີດການນຳ, ຄະນະຫ້ອງການອ້ອມຂ້າງ ແລະ ແຂກຖືກເຊີນເຂົ້າຮ່ວມ. ໃນພິທີ, ທ່ານນາງ ວຽງພອນ ແກ້ວຄູນສີ ໄດ້ກ່າວວ່າ, ການສະເຫຼີມສະຫຼອງບຸນປະເພນີປີໃໝ່ ນອກຈາກເປັນປີໃໝ່ປະຈຳຊາດຂອງປະຊາຊົນລາວບັນດາເຜົ່າແລ້ວ, ການສະຫຼອງປີໃໝ່ໃນແຕ່ລະປີຍັງເປັນການສະແດງເຖິງຂະໜົບທຳນຽມ, ຮີດຄອງປະເພນີອັນດີງາມ, ເປັນການສະແດງເຖິງຄວາມສາມັກຄີຮັກແພງ, ຄວາມເຄົາລົບ, ຄວາມກະຕັນຍູຮູ້ບຸນຄຸນຕໍ່ການນຳພັກລັດ, ຜູ້ຊົງຄຸນວຸດທິ, ຄອບຄົວ, ພໍ່ແມ່, ຄູບາອາຈານ ແລະ ຍັງໄດ້ກຳນົດໄວ້ໃນຮີດ 12 ຄອງ 14 ທີ່ສືບທອດກັນມາແຕ່ບູຮານະການ. ໂອກາດທີ່ມີຄວາມໝາຍສຳຄັນ ແລະ ເປັນສິລິມຸງຄຸນນີ້, ທ່ານນາງ ວຽງພອນ ແກ້ວຄູນສີ ຂໍສົ່ງພອນໄຊອັນປະເສີດ ມາຍັງບັນດາສະຫາຍການນຳພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ, ພະນັກງານລັດຖະກອນ, ບັນດາແຂກທີ່ມີກຽດທີ່ມີໜ້າ ນະ ທີ່ນີ້ ແລະ ຂໍຝາກຄວາມຢ້ຽມຢາມຖາມຂ່າວ, ຄວາມເປັນຫ່ວງເປັນໃຍ ແລະ ອວຍພອນໄຊອັນປະເສີດອັນອົບອຸ່ນໃນປີໃໝ່ ພ.ສ. 2568 ນີ້. ຂໍໃຫ້ບັນດາທ່ານຈົ່ງມີແຕ່ຄວາມສຸກກາຍສະບາຍໃຈ, ມີສຸຂະພາບແຂງແຮງ, ປາສະຈາກພະຍາດໂລຄາທັງປວງ, ປະສົບຜົນສຳເລັດໃນໜ້າທີ່ການງານ ແລະ ມີໂຊກໃຫຍ່ໄຊງາມຕະຫຼອດປີ.